ແດ່ມີບັນຫາແບບນີ້ ເປີດຝາເຄື່ອງຈັກລົດ ແລ້ວກະມັນບໍ່ຢູ່ນີ້ ມັນຊິພັບລົງຄືນນີ້ ເຫັນບໍ່? ນັ້ນກໍເພາະວ່າຂາຄ້ຳທັງສອງດ້ານເສຍແລ້ວ. ເຮັດຈັ່ງໃດບາດນີ້? ປ່ຽນຊີນ ມາໃຫ້ເບິ່ງວິທີປ່ຽນ. ນີ້ເບິ່ງ ມັນມີເຫຼັກບ່ວງຢູ່ນີ້ ຄລິບນີ້ ເອົາອັນເຫຼັກແປນີ້ສອດເຂົ້າ ແລ້ວກະງັດໜ້ອຍໜຶ່ງ ເຫັນບໍ່? ແລ້ວກະດຶງອອກປຶດ ແລ້ວກະມາທຳຄວາມສະອາດ ກ່ອນເຮົາຊິເອົາຕົວໃໝ່ໃສ່. ຕົວໃໝ່ສອງອັນແລ້ວເນາະ ບາດນີ້ ກ່ອນຊິເອົາຕົວໃໝ່ໃສ່ນີ້ ມາເບິ່ງ ມາທົດສອບເບິ່ງວ່າມັນໃໝ່ແທ້ບໍ່. ວິທີມາທົດສອບ ເພື່ອເອົາມາແປະໃສ່ກັບພື້ນນີ້ ມືນີ້ກໍຍູ້ລົງ ມັນຜືດນີ້ ຜືດຖືວ່າໃຊ້ການໄດ້. ເທົ່ານັ້ນດີແລ້ວ. ບາດນີ້ໂຕເທິງນີ້ບໍ່ ຂວາມື ເຮົາກໍເອົາຮູມາແປະໃສ່ບ່ອນນັ້ນ ເຫຼັກມົນນະ ແລ້ວກໍມີແຕ່ບີບເຂົ້າ. ໂຕດ້ານລຸ່ມກໍເຮັດແບບດຽວ ງ່າຍໆ. ນີ້ເຫັນບໍ່? ທີ່ປ່ຽນບໍ່ໄດ້ຍາກ ມີແຕ່ໄປເສີດອອນລາຍ ແລ້ວກໍບອກລົດປີໃດ ຍີ່ຫໍ້ໃດ ແລ້ວເຮົາກໍສັ່ງມາ. ຖ້າໄປໃຫ້ຮ້ານເຮັດ ໂວ້ຍ ບໍ່ແມ່ນເປັນຮ້ອຍພຸ້ນບໍ ເຂົາຊິເອົານຳ. ສະນັ້ນແລ້ວ ໂອ້ຍ ງ່າຍໄປຈຶ່ງເບິ່ງວິດີໂອນີ້ ຜູ້ໃດມີບັນຫາແບບນີ້ ເຮັດເອົາເອງໂລດ. ອ້າວ ບາດນີ້ແລ້ວແລ້ວ ມາພັບລອງເບິ່ງວ່າມັນຢູ່ບໍ່ ໄຂຂຶ້ນ ໄຂ ເປີດ ເປີດ ຄັນມັນໄດ້ແລ້ວ ມັນຊິຢູ່ຈຶ້ງບໍ່ ເຫັນບໍ່? ນີ້ຢູ່ຈຶ້ງບໍ່ນີ້ ຖືວ່າທຳງານໄດ້ແລ້ວເດ້ ຕົວໃໝ່. ມັນຕ້ອງສອງດ້ານໃຊ້ການໄດ້. ອ້າວ ຜູ້ໃດຢາກເອົາໄປເຮັດເອງກໍເບິ່ງຕາມນີ້. ບາຍ.